ເອົ້າ ກາບທັກທາຍສະບາຍດີພີ່ນ້ອງ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ມື້ນີ້ເຮົາກໍຍັງຢູ່ບ້ານໂພນແຍງ ທີ່ຂຶ້ນກັບບ້ານນາບໍ່ ແລ້ວກໍມີບ້ານບໍ່ເກືອອີກພີ່ນ້ອງເອີຍ. ຂອບເຂດໃກ້ໆກັນ ທີ່ຂຶ້ນຊື່ລືນາມວ່າບ້ານເກີນດິນແດນບໍ່ເກືອ. ໄປນີ້ກໍບໍ່ໄກ ບ້ານເກີນໃກ້ໆ ພີ່ນ້ອງເອີຍ. ໝູ່ບ້ານໂຕນີ້ກໍ ຈາກນີ້ໄປຫາບໍ່ເກືອນີ້ກໍບໍ່ໄກ ບໍ່ຮອດຫຼັກຊັ້ນດອກພີ່ນ້ອງເອີຍ. ເມື່ອກ່ອນເຮົາກໍ ຄລິບກ່ອນເຮົາກໍໄປຖ່າຍໂຮງງານຜະລິດເກືອ. ອັນນີ້ເປັນໝູ່ບ້ານນະ ໝູ່ບ້ານບໍ່ໃຫຍ່ພີ່ນ້ອງເອີຍ ມາຕັ້ງນຳທົ່ງໄຮ່ທົ່ງນາ ແຕ່ຢູ່ໃນພຸ້ນຊິເປັນໝູ່ບ້ານໃຫຍ່ ເລາະໄປພຸ້ນ. ແຕ່ວ່າເຮົາມາຖ່າຍເກັບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງໃນທົ່ງໄຮ່ທົ່ງນາ ໃກ້ໆກັບບ້ານທີ່ເຮົາແນມເຫັນພູໜ່ວຍນັ້ນກໍແມ່ນເປັນພູເຂົາຄວາຍ ພູເຂົາຄວາຍ. ຝົນຕົກ ເຮົາຊິໄປເບິ່ງເຂົາເຈົ້າທຳມາຫາກິນໃນໝູ່ບ້ານນີ້ພີ່ນ້ອງເອີຍ. ຝົນຕົກ ພໍດີເພິ່ນໄປຕຶກສະດຸ້ງ ເຮົາກໍມາກັບຫຼານນ້ອຍ ຫຼານນ້ອຍເປັນໄກພີ່ນ້ອງເອີຍ ນຳທ່ຽວໄປ. ໂອເຄພີ່ນ້ອງເອີຍ ໄປເລາະໄປເບິ່ງກັນເລີຍວ່າເພິ່ນໝານບໍ່. ໄປ ອັນນີ້ຄືໄກນຳທ່ຽວພີ່ນ້ອງເອີຍ. ແນະນຳໂຕແດ່ຕິລະ ຊື່ຫຍັງລະ? ສະບາຍດີແດ່. ສະບາຍດີ. ເຈົ້າຊື່ຫຍັງລະ? ຊື່ດາວ. ຊື່ດາວ. ຮຽນຫ້ອງ ປ.2. ປ.2 ຢູ່ບ້ານ ບ້ານຫຍັງລະ? ບ້ານເຈົ້າຢູ່ບ້ານໂພນແຍງ ທີ່ຂຶ້ນກັບບ້ານນາບໍ່ ໃກ້ໆກັບດິນແດນບໍ່ເກືອ ບ້ານເກີນ ແມ່ນບໍ່? ມື້ນີ້ຊິພາເຮົາໄປໃສ? ຮະ? ໄປຖ່າຍບັນຍາກາດ. ໄປຖ່າຍບັນຍາກາດ. ອໍ ໂອເຄ ໄປ ເດີນທາງກັນເລີຍພີ່ນ້ອງເອີຍ. ຫຍ້າຂຽວອຸ້ມທຸ່ມເລີຍ ມີແຕ່ງົວແຕ່ຄວາຍ. ໄປ ຕຶກຢູ່ບ່ອນໃດ? ຍ່າງກ່ອນເຈົ້າ ໄປເລີຍ. ມີຄົນຕຶກຢູ່. ໂອ້ ໄປ ໄປ ໄປ. ຄືບໍ່ຊວນປ້າເປັບຊີມາ? ບໍ່ໄດ້ຊວນປ້າເປັບຊີມານຳເນາະ. ເອົາກະດຸງ ຂາຍກະດຸງ. ເອີ ເຮົາບໍ່ໄດ້ເອົາກະດຸງມາຕຶກ. ໄປເບິ່ງຊະກ່ອນ ໄປເບິ່ງ ຄັນເຂົາເຈົ້າຕຶກໄດ້ ເຮົາໂທເອົາອັນ ໄປເອົາກະດຸງມາຕຶກ. ເອີ ເອົາສະດຸ້ງມາຕຶກ. ຊວນປ້າລິນດາມານຳ. ຊວນປ້າລິນດາເປັບຊີມານຳເນາະ. ໂອເຄ ໂອເຄ ໄປ ໄປເບິ່ງ. ນ້ຳໄຫຼວະ ນ້ຳເລືອກບໍ່ໄຫຼ. ທາງນີ້ຄວາຍ ຄວາຍຫຼາຍພີ່ນ້ອງເອີຍ ເທິງງົວເທິງຄວາຍເລີຍແຖວນີ້. ຄວາຍກໍເລີ່ມພີແລ້ວ ເພາະວ່າຫຍ້າຫຼາຍ ຝົນຕົກ. ບັນຍາກາດດີພີ່ນ້ອງເອີຍ. ມາຫຼິ້ນນ້ຳນຳກັນເດີ. ໂອ້ ໂຕຄວາຍກໍເລີ່ມພີແລ້ວ ຫຍ້າອອກມານຳທົ່ງນຳທ່າພີ່ນ້ອງເອີຍ. ໄດ້ຍິນແຕ່ສຽງໂປງລາງງົວ ໂປງລາງຄວາຍ ດັງໂປງເປງ ໂປງເປງ. ເອີ ໂຕເຂົ້າທ່າກັບຊີວິດບ້ານນອກບ້ານນາເຮົາ ຫາຢູ່ຫາກິນ. ໂອ້ ຝົນຕົກແຮງນະແຖວນີ້ ຊຸ່ມຊື່ນ ພໍໄຖຫຸດໄວ້ແລ້ວນີ້ເນາະ. ໂອ້ ທາງພຸ້ນເພິ່ນປານຄະນາ ເພິ່ນອັດຄັນ ຄັນຂາດ. ທາງນີ້ພີ່. ໂອ້ ພູເຂົາຄວາຍທີ່ເຮົາແນມເຫັນ ແຕ່ນີ້ໄປປະມານນີ້ແຫຼະ ປະມານ 8 ຫຼັກວ່າຊັ້ນ 8 ກິໂລແມັດ ຫາ 10 ກິໂລແມັດ ເພິ່ນວ່າ. ເຮົາກໍບໍ່ໄດ້ທັນໄດ້ເຄີຍໄປ. ໄດ້ຂ້າມປ່າ. ເອີ ແຕ່ວ່າເຮົາຕ້ອງຍ່າງໄປແບບນີ້ ຈັ່ງຮອດ ເພາະວ່າບໍ່ມີທາງລົດ. ຫຼືວ່າຂີ່ລົດ ຕ້ອງຂີ່ລົດໄປທາງນີ້ບໍ່ໄດ້ທາງນີ້. ແຕ່ວ່າມັນໄດ້ ໂອ້ ຂ້າມປ່າ ພຸ້ນໆ ບ່ອນເພິ່ນຕຶກສະດຸ້ງ. ໄປ ໄປທາງໃດລະ? ຍ່າງໄປນີ້ບໍ່? ຍ່າງກ່ອນ. ຍ່າງໄປ ຍ່າງໄປ. ໝານບໍ່ ໝານບໍ່? ໄດ້ຢູ່ບໍ່? ຮະ? ໝານບໍ່? ໂອ້ຍເນາະ ເພິ່ນມາຕຶກສະດຸ້ງ. ມາເລີຍ. ຍັງ ຍັງ ຍັງ. ມາເລີຍ ມາຈັບກົບໄດ້. ໂອ້. ຊິປະມານສອງສາມມື້ນີ້ລະ ຄືຊິປະມານວັນພະຫັດ ໂດຍ ວັນພຸດວັນພະຫັດນີ້ລະ. ໂອ້ ມາວານນີ້ ໂດຍ ໄລ່ເລ່ຍກັນນັ້ນແຫຼະ ລາງເທື່ອເພິ່ນອາດຈະເມືອກ່ອນ ນອນ ຜູ້ມາແຕ່ໄທຄືວ່ານອນມື້ຊືນນີ້ບໍ? ໄດ້ນອນຈັກຄືນແລ້ວນະ? ປາດາມາຈັກຄືນແລ້ວ? ຮະ? ສອງຄືນ ສອງຄືນແລ້ວ ສອງຄືນແລ້ວ ປາດາກໍມານອນສອງຄືນແລ້ວ ມາມື້ວັນເສົາ ມາຮອດວັນເສົາ. ໂອ້ ເບິ່ງ ໄດ້ຈັກໂຕ? ໂອ້ຍ ໄດ້ບາງ ເມື່ອກີ້ໄດ້ປາໂລດນ້ອຍສີ່ຫ້າໂຕ. ໂອ້ ຄັນ ບໍ່ໄດ້ນະ ໝານແດ່ກໍຊິເມືອ ກັບເມືອເອົາສະດຸ້ງມາຕຶກ. ເອີ ບໍ່ ນ້ຳບໍ່ທັນອອກນີ້ ເອົາ ເອົາ ຫາກໍມາ ໂອ້ ມາເກັບຫອຍໂປ້ແລ້ວເຫັນນ້ຳແລ້ວມາເອົາກະດຸ້ງ. ເອີ ໄດ້ຢູ່ເພິ່ນກໍໄດ້ເນາະ ພໍໄດ້ເອາະ ພໍໄດ້ເອາະເອົາລະ. ບໍ່ໄດ້ຖືສະດຸ້ງມານຳ ມາຕຶກ. ດຸ້ງຕຸລີເດ້ ເອີ ເທົ່ານີ້. ໂດຍ ເອົາ ຫ້ວຍນີ້ເລາະລົງໄປແຄມບ້ານເຮົານະບໍ່ນີ້? ແມ່ນ ລົງໄປ. ເອີ ແຕ່ວ່າຢູ່ວັງໃຕ້ມັນບໍ່ມີ ນ້ຳບໍ່ຫຼາຍເນາະ ບໍ່ທັນລ່ວງເດ້. ເພິ່ນ ມັນລ່ວງແລ້ວມັນກໍໄຫຼລົງໄປ. ເພິ່ນເຮັດອັນນັ້ນໄດ້ແນວເນາະ ເຮັດອີ່ຫຍັງໃນນີ້ ຄັນ ຝາຍບໍ່? ເອີ ເພິ່ນເຮັດຝາຍນ້ຳລົ້ນ ຝາຍນ້ຳລົ້ນ. ເອີ ເອີ ແຖວນີ້ ອຶບ ອຶບ ໂອ້ ນັ້ນ ໝານແລ້ວໂຕໜຶ່ງເພິ່ນນັ້ນ ເພິ່ນໝານແລ້ວພີ່ນ້ອງເອີຍ. ເອີ ປົກກະຕິນີ້ ຄັນມັນນັ້ນ ຍາມມັນຫຼາຍນີ້ ຖືກຫຼາຍບໍ່? ເອີ ນ້ຳຫຼວງ. ໂອ້ ໃນໃສຖຽງເຈົ້ານະ ນາເຈົ້ານະ? ພຸ້ນເດ້ ພຸ້ນເດ້ ພຸ້ນເດ້. ໂອ້ ໃນເຫັນພຸ້ນ ພຸ້ນເດ້ ກົກອັນນັ້ນ. ເອີ ຢູ່ນີ້ປະຈຳເລີຍເນາະ. ລົດກໍຈອດຢູ່ພຸ້ນ. ໂອ້ ນີ້ໆ ບໍ່ແມ່ນຫຼັງຄາສີອັນນີ້ບໍ່? ບໍ່ ໂຕນີ້ເຮືອນແມ່ທອງ. ເອີ ພຸ້ນນະ ພຸ້ນເດ້ ເຫັນບໍ່? ເຫັນແຕ່ຕູບໄມ້ ໂອ້ ຢ່າງຫ່າງອັນນີ້. ໂດຍ ໂດຍ ໂດຍ. ເອີ ເຮືອນນອນຢູ່ໃນພຸ້ນ. ໂດຍ. ຍ່າງໄປເບິ່ງຊັ້ນຕົວະ ໄປເລາະເບິ່ງ. ໂດຍ ໂດຍ ຊິເລາະເບິ່ງຢູ່. ເອີ ເລາະໄປເບິ່ງ. ໂອ້ ເພິ່ນຖືຂອງໃຫຍ່ຂະໜາດເນາະ ຂອງໃຫຍ່ ຂອງໃນເຮືອນນະ ພໍ່ຕູ້ເຮົານະກໍມີແຕ່ຂອງໃຫຍ່ໆແບບນີ້ແຫຼະ. ເອີ ນ້ຳມັນໄຫຼມາແຕ່ພູພຸ້ນເດ້ເນາະ. ແມ່ນ ມາແຕ່ ຮອດພູ. ໂອ້ ພຸ້ນ ມື້ວານນີ້ໄປ ຕຶກ ພູເຂົາຄວາຍ ຕູ້ວຽງໄປນຳ ເອົາໄປສວນອ້າຍປອກ ເຂົາເອົາກະດຸ້ງໄປນຳໄດ້ຫັ້ນ ຕູ້ມົນ. ໂອ້ ຊື່ອັນຫວັນ ເອົາກະດຸ້ງໄປນຳ ຂ້ອຍໄປຍໍຢູ່ຫ້ວຍໂຕນັ້ນ ໄດ້ ໄດ້ ໄດ້ບໍ່? ຕູ້ວຽງພັດມາຮັບໄປສວນພຸ້ນອີກ. ໂອ້ ປາ ເອົາກະດຸ້ງໄປຍໍພຸ້ນ ຮອດບໍ່ໄດ້ປາຈັກໂຕໄປພຸ້ນ ໄປສູນວ່າຊັ້ນ ຄັນກະດຸ້ງກໍຫັກບາດນີ້. ໂອ້ ໂອ້ ເພິ່ນເຮັດຝາຍນ້ຳລົ້ນເນາະ ເພິ່ນເຮັດນີ້ ນີ້ ບ່ອນປິດເປີດ ປະຕູປິດເປີດເພິ່ນ. ໂອ້ ມັນດັນພື້ນ ເທແລ້ວມັນດັນພື້ນ ປົກກະຕິນ້ຳຊິໄຫຼອອກບ່ອນນີ້ເລີຍພີ່ນ້ອງ ເພິ່ນຊິອັດໄວ້ ອັດກັກຂັງນ້ຳໄວ້ໃນລະດູແລ້ງ ແຕ່ມາລະດູຝົນເພິ່ນກໍຊິເປີດ ແຕ່ວ່າມັນດັນພື້ນພຸ້ນ ມັນຮົ່ວ. ເອີ ນີ້ ຫ້ວຍໂຕນີ້ລົງໃສ່ແຄມບ້ານເຮົາເລີຍ ຂ້າງເຮືອນເລີຍ. ເຮີ້ຍ ລະວັງຕົກເດີ. ບັນຍາກາດດີ ນຳທົ່ງໄຮ່ທົ່ງນາຄັກ ແນມເຫັນວິວພຸ້ນ ພູເຂົາຄວາຍພຸ້ນ ຄັກອີ່ຫຼີ. ຄັນເຮົາຊິໄປນີ້ຕ້ອງຍ່າງເດ້ເນາະ ບໍ່ມີບໍ່ທາງລົດໄປນີ້? ໂອ້ ມັນມີທາງລົດໄປອີກຕ່າງຫາກບໍ່? ໂອ້ ໂດຍໆ ຂຶ້ນທາງພຸ້ນ. ໂອ້ ເປັນພູເຂົາຄວາຍພີ່ນ້ອງເອີຍ ຄັກອີ່ຫຼີບັນຍາກາດ. ມາເບິ່ງເພິ່ນຕຶກສະດຸ້ງ ວິທີຫາກິນຢູ່ບ້ານເພິ່ນ. ບ້ານເພິ່ນນີ້ຍັງອຸດົມສົມບູນຢູ່ເດ້ພີ່ນ້ອງເອີຍ. ໄປຫາປາລິນ ແງ່ກໍຍັງມີຢູ່ຂ້າງເຮືອນນະ ແງ່ກໍມີ. ໜໍ່ໄມ້ ໜໍ່ຕອກ ມີເບິດແຖວນີ້ ຫາກິນງ່າຍຢູ່. ອຶ່ງກໍມີ ແຕ່ວ່າມີແຕ່ອຶ່ງ ເຮົາຈັບກົບ ອຶ່ງແດງເນາະ ອຶ່ງໝາກແດງທາງບ້ານເຈົ້າເນາະ. ອຶ່ງ ບ້ານເຮົາມີອຶ່ງເຜົາ ໂຕໃຫຍ່ສ່ຳກຳປັ້ນນີ້ເລີຍ. ເຫັດເຜາະໄດ້ມີບໍ່ທາງນີ້? ບໍ່ ບໍ່ ກິນແຕ່ທາງໃຕ້ພຸ້ນແຫຼະ. ອໍ ຊື້ເຫັດເຜາະມາກິນແຕ່ວ່າມາແຕ່ໃຕ້. ເອົາມາໂລໜຶ່ງມາອອມສູ່ກັນກິນພຸ້ນລະ. ໂລເທົ່າໃດ? ໂລໜຶ່ງ 320,000 ເປັນເງິນບາດກະ 500 ບາດ ຍັງແພງຢູ່. ຍັງແພງຢູ່ໄດ໋ລະ. ຍັງແພງຢູ່ຊ່ວງນີ້. ນ້ຳໄຫຼມາແຕ່ພູ ພູເຂົາຄວາຍພີ່ນ້ອງເອີຍ. ໂອ້ ທົ່ງໄຮ່ທົ່ງນາເພິ່ນກໍຄັກ ຫາບພຽງດີເດ້ ມັນເປັນເລີງດີ. ໄປກັບກ່ອນເດີບັດນີ້ເດີ ເລາະໄປທາງນັ້ນກ່ອນ. ໂດຍ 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 ຂອບໃຈ ຂອບໃຈ. ມາເບິ່ງເພິ່ນຕຶກສະດຸ້ງພີ່ນ້ອງເອີຍ ວິຖີຊີວິດຂອງບ້ານເພິ່ນ ກໍມີແຕ່ຈຸແມ່ເຖົ້າເຮົາພີ່ນ້ອງເອີຍ ເປັນປ້າເປັນຫຍັງນີ້ແຫຼະ ມີ ເພາະວ່າເປັນພີ່ນ້ອງທາງພໍ່ເຖົ້າເຮົາ. ເອີ້ນປ້າແປັບຊີມາ ປ້າພໍ່ລຸງ. ໂອ້ຍ ວ່າຊິເອົາສະດຸ້ງມາຕຶກ ບໍ່ໄດ້ພີ່ນ້ອງເອີຍ ປາບໍ່ທັນຂຶ້ນມາ ຝົນຕົກບໍ່ແຮງ ເຮົາບໍ່ຕຶກກະຢ່າ. ທີແລກວ່າຊິໂທເອົາເປັບຊີ ລິນດາເອົາສະດຸ້ງມາຕຶກ ບໍ່ໄດ້ອະ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໄປ ກັບ ເລາະໄປ ເລາະເມືອກ່ອນບາດນີ້ພີ່ນ້ອງເອີຍ. ມາຂວດຫຍັງ ມາຂວດຫຍັງ? ໂອ້ຍ ມັນຂວດນີ້ ຂວດແຍ່ເດ້ນີ້. ເອີຍ ມາຂວດແຍ່ເດ້ນີ້. ໂອ້ຍ ແມ່ນອີ່ຫຼີ ຂວດແຍ່ເດ້ນີ້. ໂອ້ຍ ເຮົາບໍ່ໄດ້ຖືສຽມມານຳ. ເມືອສຽມເນາະ ເມືອສຽມ ເມືອສຽມກ່ອນ ມາຂຸດແຍ່ພີ່ນ້ອງເອີຍນີ້. ແຍ່ກໍມີ ໃນໃກ້ໆບ້ານເພິ່ນນີ້. ໂຕນີ້ ຫ້ວຍໂຕນີ້ເລາະໄປຮອດຂ້າງເຮືອນເຮົາເລີຍນີ້ ໃກ້ໆນີ້ ມີແຍ່ແຖວນີ້. ແຮງບໍ່ໄດ້ຖືສຽມ ຫັ້ນ ມັນຂວດລະ ບໍ່ໄດ້ຖືສຽມມານຳ. ເອົາໄມ້ຂວດກໍໄດ້ ເອົາວະ ບໍ່ໄດ້ເດ້ ໄມ້ບໍ່ເຖິງ. ໄປ ກັບເມືອເອົາສຽມໄປຂວດ ຂວດແຍ່ເຮົາໄປ ໄປຊວນປ້າເປັບຊີມານຳເນາະ. ພາລິນດາພ້ອມ. ໂອ້ ມາຂວດອີກແລ້ວ ແຍ່ອີກເດ້ ພຸ້ນກໍມີ. ເອີຍ ນີ້ໆໆ ພີ່ນ້ອງເອີຍ ໂອ້ ແຍ່ຫຼາຍຂະໜາດແຖວນີ້ພີ່ນ້ອງເອີຍນີ້. ເຂົາເຈົ້າບໍ່ກິນ ອາດຊິບໍ່ກິນຫຍັງໆນີ້ ແຖວໃກ້ໆບ້ານນີ້ ໃນຄຳນານີ້ກໍມີນີ້ ນີ້ເຮືອນກໍໄດ້ນີ້ ນີ້ໝູ່ບ້ານທີ່ຕັ້ງຢູ່ຂ້າງທົ່ງໄຮ່ທົ່ງນານີ້ ມີແຕ່ແຍ່ແຖວນີ້ ດອນຂ້າງນັ້ນກໍແຍ່. ເຮົາຊິເມືອເອົາສຽມມາຂຸດແຍ່ກ່ອນພີ່ນ້ອງເອີຍ ພາພີ່ນ້ອງມາຂຸດແຍ່ ກັບເມືອເອົາສຽມກ່ອນ. ກັບມາເອົາສຽມກ່ອນພີ່ນ້ອງເອີຍ ເຮົາຈັ່ງຊິໄປຂຸດແຍ່ບາດນີ້. ນີ້ ອັນນີ້ເປັນເຮືອນພໍ່ຕາເຮົາ ພໍ່ເຖົ້າເຮົາພີ່ນ້ອງເອີຍ ເພິ່ນແອ້ມດ້ວຍກຳແພງນີ້ ມີແຕ່ຊານໄມ້ ເປັນກະຖາດອ້ອມເລີຍ ເປັນຝາກະແຕະແຖວນີ້. ນີ້ເຮືອນເພິ່ນກໍໄດ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ເຮົາມາເອົາສຽມກັບຂ້ອງ ແລ້ວກໍໄດ້ຜູ້ໄປຂຸດແຍ່ນຳອີກພີ່ນ້ອງເອີຍ. ນີ້ ເອົາສອງເອື້ອຍນ້ອງເພິ່ນ ເປັບຊີ ລິນດາ ໄປນຳກັນ ວ່າຊິໝານຫຼືບໍ່ມື້ນີ້. ພີ້ ພີ້ ທາງພີ້ ມີຂົວພີ້ ລ້ຽວຊ້າຍ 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 ໄປຂົວ. ບ່ອນຂຸດແຍ່ກໍໃກ້ໆນີ້ພີ່ນ້ອງເອີຍນີ້. ອັນນີ້ໜໍ່ໄມ້ ໜໍ່ໄມ້ກໍມີ ໜໍ່ໄມ້ແຖວນີ້ກໍໄດ້ ອຸດົມສົມບູນຂະໜາດ. ລ້ຽວຂວາ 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 ໄຕ່ຂົວອີກພີ່ນ້ອງເອີຍນີ້. ຂົວໄມ້ໄຜ່ ໃກ້ໆນີ້ກັບເຮືອນເຮົານີ້ ບ່ອນແຍ່ຢູ່ກໍໄດ້ ອຸດົມສົມບູນແຖວນີ້ ແຍ່ທຳມະຊາດພີ່ນ້ອງເອີຍ. ນີ້ເຮືອນເຮົາຢູ່ກໍໄດ້ ໄປ ໄປກັບໄກ່ນ້ອຍ ພານຳທ່ຽວຄືເກົ່າ ນຳທ່ຽວຄືເມື່ອວານ ໄປ. ແນມຫາເດີ ແຖວນີ້ແຫຼະ ເອົາແນມຫາຕາໄວ້ຊິດີ ແຖວນີ້ແຫຼະແຍ່ນະ. ຊອມເບິ່ງໝາ ຄັນໝາຂວດແຫຼະ ແມ່ນແຫຼະ ຮູ້ແຍ່ ແຖວນີ້ແຫຼະ. ມັນຂວດຢູ່ພຸ້ນ ຕອນເຮົາໄປນະ ແຖວນີ້ກໍມີ. ເອົາຕາໄວ້ຊິດີ. ນີ້ຜູ້ຊິຂຸດແຍ່ກໍໄດ້ພີ່ນ້ອງເອີຍ ສອງເອື້ອຍນ້ອງເພິ່ນນີ້ ອັນນີ້ລິນດາ ແລ້ວກໍເປັບຊີ ນ້ອງສາວຖືຂອງໃຫຍ່ຂະໜາດ. ແມ່ນບໍ່ຮູ້ແຍ່ນະ? ຮະ? ໄປຂຸດທົ່ວທີບໄດ້ ເບິ່ງຊະກ່ອນ ສັງເກດເບິ່ງຊະກ່ອນ. ໂອ້ຍ ບໍ່ແມ່ນ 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 ໄປເລາະໄປພຸ້ນ. ພີ້ໆ ແຖວນີ້ ບ່ອນໝາຂວດບ້ານນີ້. ມີແຕ່ໝາຂວດເລີຍດຽວນີ້. ກົ້ນເບິ່ງດູຫູໝາຂວດ. ເບິ່ງ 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 ແຖວນີ້ໝາຂວດເບິດນີ້. ນີ້ ນີ້ ໂຕນີ້ອາດຈະແມ່ນນີ້ ເຫັນບໍ່ນີ້? ນີ້ ນີ້ ຫູນີ້ ຂວດເບິ່ງດູ. ຫູແປໆ ສາວຜູ້ໄທໄປຂຸດແຍ່ພີ່ນ້ອງເອີຍ ຫູແປໆ ຫັກໄມ້ແຍ່. ລະວັງແຍ່ແລ່ນເຂົ້າປົກຊີ້ນເດີ. ໂອ້ ພາຍຂອງໃຫຍ່ໆນີ້. ໂອ້ ໝາຂວດແລ້ວວະ. ໃຫ້ເພິ່ນຂຸດຫູນີ້ກ່ອນ. ໃຄດອກຜູ້ອັນຂຸດແຍ່ນີ້ບໍ່ໄດ້ນຸ່ງສິ້ນພີ່ນ້ອງເອີຍ. ຜູ້ນີ້ນຸ່ງສິ້ນ ລະວັງແຍ່ແລ່ນເຂົ້າຕົງສິ້ນ. ຜູ້ໄທຮ້ອງວ່າພີ່ເລີຍເດ້ນະ. ຢ່າຈົກເດີ. ເຈົ້າຂຸດ ເຈົ້າຕ້ອງເຄຍອັນນັ້ນ ອັດນ້ຳເດີ. ມັນຊິປຸດອອກທາງຫຼັງເດ້ ເຈົ້າອັດນ້ຳ ໂຍ ອັດ ອັດ ອັດ. ໂອ້ຍ ມັນຊິປຸດອອກແປະອອກ. ເອົາມາພີ້ ມາພີ້ ເອີ້ນໝາມາພີ້. ມາ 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 ທີມງານເຮົານີ້ ມາ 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 ເອີ້ນມາ ເອີ້ນມາ. ແບບຂຸດແລ້ວກໍຄຸບເອົາໂລດ ຕຽມຄຸບເອົາໂລດ ໄລ່ ມົວນັ້ນ ແບບໄລ່ໂລດພີ່ນ້ອງເອີຍ ປຸດກໍໄລ່ໂລດ ຄຸບໂລດ. ມັນຄືເລິກແທ້. ເອີ ນີ້ມັນເລິກເນາະ. ແມ່ນ ມັນເລິກ ເຈົ້າຂຸດ ເຈົ້າອັດ ອັດໄວ້ນຳ. ຫູໃໝ່ ມັນອອກແລ້ວບໍ່ຈັກສວຍເດ້. ບໍ່ ຄືເລິກແທ້. ຊິໄດ້ກິນຢູ່ບໍ່ລະພີ່ນ້ອງບາດນີ້ ເບິ່ງຜູ້ຂຸດແຍ່ນີ້. ໂອ້ຍ ນັ່ງແລ້ວເອົາຕົງສິ້ນກວມໂລດ ໄປຍັງຫູແປວມັນ ຄຸບເອົາໂລດໃນຕົງສິ້ນ ຄັກບໍ່ຈັກ. ແມ່ນບໍ່? ແມ່ນຢູ່ຫູແຍ່ ຢ້ານແຕ່ວ່າມັນອອກ. ບໍ່. ຕູ້ແປງເພິ່ນເອີ້ນຖາມຫຍັງ? ເອີ້ນຫຍັງ? ເອີ້ນຖາມ ຖາມຫຍັງ? ຖາມວ່າຈັ່ງໃດ? ເພິ່ນເອີ້ນ ເພິ່ນຊິຖ່າຍອີ່ຫຍັງໃຫ້? ເພິ່ນຖາມວ່າຈັ່ງໃດ? ໂອ້ຍ ບໍ່ໄດ້ກິນດອກ. ໂອ້ຍ ບໍ່ໄດ້ກິນດອກແນວນີ້. ສຸດແລ້ວບໍ່? ສຸດແລ້ວ. ໂອ້ ສຸດ. ບໍ່ສຸດ. ໂອ້ ເອົາເບິ່ງ ຫູນັ້ນນີ້ກົ້ນຕ້ານໄປຈັ່ງຊີ້. ໂອ້ຍ ໃຫ້ເປັບຊີຂຸດບາດນີ້ ໃຫ້ນ້ອງສາວເຈົ້າຂຸດ. ເບິ່ງນີ້ ລາວ ວິທີລາວຂຸດນີ້ ນີ້ແຫຼະ ຫາກິນມືອາຊີບເລີຍນີ້. ເຈົ້ານັ້ນຖືຂອງ ເຈົ້ານັ້ນພາຍຂອງຫັ້ນ ພາຍຂອງ. ຕຽມເດີທີມງານເຮົາ ຕຽມຄຸບ ຕຽມຄຸບແຍ່ເດີ. ໃຫ້ຂ້ອຍພາຍຂອງວະ? ພາຍຂອງ ພາຍຂອງ. ລຸ້ນນຳກັນພີ່ນ້ອງເອີຍ ຫູນີ້ວ່າຊິໝານຫຼືບໍ່. ແຍ່ທຳມະຊາດພີ່ນ້ອງເອີຍ ຢູ່ໃກ້ໆບ້ານນີ້. ແຖວນີ້ເພິ່ນຊິບໍ່ຄ່ອຍກິນແຍ່ ມັນຈັ່ງຍັງນີ້. ຄັນບ້ານເຮົາເສັດແລ້ວພີ່ນ້ອງເອີຍ. ແຖວນີ້ມັນເລິກ ມັນເລິກແລ້ວເພິ່ນບໍ່ຂຸດ ເພິ່ນວ່າຫູມັນເລິກ. ໄປເລີຍ. ຂຸດມາ ດິນ ໃຄແນ່ແຕ່ດິນມັນອ່ອນ. ເອົາ ຈັ່ງໃດກໍໃຫ້ມັນໄດ້ ຢ່າງບໍ່ໄດ້ກໍມັນໄດ້ຈັກໂຕສອງໂຕກໍຍັງໄຄ. ແຖວນີ້ມັນເລິກ ເຂົາເຈົ້າເລີຍບໍ່ຂຸດ. ສຸດແລ້ວບໍ່? ສຸດແລ້ວ. ຂຸດເບິ່ງ ເບິ່ງດູ. ໂອ້ ພຸ້ນ ເພິ່ນໄປຫາໜໍ່ໄມ້ ຫາໜໍ່ໄມ້. ອອກແລ້ວບໍ່? ອອກແລ້ວ ຂຸດເບິ່ງ ຂຸດເບິ່ງ. ໃສ່ເດ້ ເຫັນບໍ່? ອັດໄວ້ເດີ ອັດໄວ້ເດີ. ຕຽມຄຸບ ເຊົາໆໆ ມາ ມານະແມ່ ລິນດາ ມານະແມ່. ປ້າລິນດາ ປ້າລິນດາ ມາແມ່. ເຫັນບໍ່ແວບໆ ວ່າຫັ້ນ. ເອົາມັນໄດ້ເດີ ອັດໄວ້ຊະ ອັດໄວ້ແລ້ວ ຕ້ານອີກກ່ອນບາດໜຶ່ງ. ເຄຍ ເຄຍຖົມ ຕ້ານອີກບາດໜຶ່ງ. ຕຽມຄຸບເດີ ເຫັນໂຕມັນ. ນີ້ບໍ່ຜົນງານເຈົ້າ? ຜົນງານ ໄດ້ໜໍ່ໄມ້ໜໍ່ດຽວນີ້ບໍ່? ຕຽມຄຸບແຍ່ນະ. ຊອມ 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 ຫູແປວມັນຊິອອກທາງຕີນນັ້ນ. ຢຽບໄວ້ເດີທາງຕີນ ຢຽບໄວ້ເດີ. ເອົາ ທີມງານເຮົາຊິໄດ້ຢູ່ບໍ່? ເອົາ ຕຽມຄຸບ ສຽມຢ່າສັບເດ້ ສັບມືກັນເດ້. ອັດໄວ້ ອັດໄວ້ ຢຽບໄວ້ເດີ ໃຫ້ມັນຂຶ້ນໄປຂຶ້ນ. ອັດ ເຄຍ ອັດ ເອົາ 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 ພຸ້ນ ໂອ້ຍ ໂຕບັກໃຫຍ່ໜຶ່ງ ພຸ້ນ ພຸ້ນ ນັ້ນ ເສຍດາຍເດ້ພີ່ນ້ອງເອີຍ ໃຫຍ່ອີ່ຫຼີ. ໂອ້ຍ ໂອ້ຍ ແລ້ວແຫຼະພີ່ນ້ອງເອີຍ ບັກໃຫຍ່ໜຶ່ງເນາະ. ເອີ ຢູ່ ໂຕ ໂຕໃຫຍ່ອີ່ຫຼີເນາະ. ແປວມັນນີ້ ປຸດອອກແປວມັນ ພີ້. ໂອ້ຍ ຕ້ອງຢຽບບ່ອນນີ້ ນີ້ ບາດນີ້ ໄປຢຽບມັນພຸ້ນ. ຕ້ອງຫາຫູແປວຊະກ່ອນ ບາດນີ້ໃຫຍ່ແຍ່ນີ້ ຊ່ຳຢູ່ 2 ນິ້ວ. ໂອ້ຍ ເສຍດາຍເດ້ພີ່ນ້ອງ. ໄປໆ ລອງເບິ່ງອີກກ່ອນ ບາດນີ້ຂ້ອຍຊິຂຸດ ບາດນີ້ ໄປໆ ລອງຫາອີກກ່ອນ. ໂອເຄພີ່ນ້ອງເອີຍ ມາເອົາແຫໃສ່ແບບໃໝ່ບາດນີ້. ຂຸດແລ້ວຊິເອົາແຫກວມຄົ້ນໄວ້ ແລ້ວກະຂຸດພ້ອມ ປຸດອອກມາກໍມັນຄາແຫ. ໃສ່ວິທີໃໝ່ບາດນີ້ ມັນບໍ່ໄດ້ໂຕໜຶ່ງຊ້ຳເວີຍ. ບາດນີ້ພໍແລ້ວ ຂຸດຂຸມນີ້ ໃຊ້ວິທີໃໝ່ພີ່ນ້ອງເອີຍ ໄດ້ແນ່ນອນ ໃສ່ແຫກວມເລີຍພີ່ນ້ອງເອີຍ ຜູ້ຂຸດນີ້ຢູ່ໃນແຫ ກວມອອກກວ້າງໆ ໃຫ້ມັນກວມຮູແປວມັນໄວ້ ຕຽມຄຸບເດີ ທີມງານເຮົາ ມັນໄປແລ້ວໂຕໜຶ່ງ ວ່າຫັ້ນ ໄລ່ບໍ່ທັນພີ່ນ້ອງເອີຍ ດຶງກວມໄກໆ ຜູ້ໜຶ່ງຕຽມດຶງອັນນີ້ຂຶ້ນໃຫ້ ທີມງານຊ່ອຍກັນດຶງຂຶ້ນ ມົດແດງໄຟວ່າຊັ້ນ ມົດແດງໄຟກໍອົດເອົາ ໃຫ້ມັນໄດ້ຊະໂຕນີ້ ຮະ ເອົາ ອົດເອົາ ອົດເອົາ ໃຫ້ມັນໄດ້ຊະໂຕນີ້ ພີ່ນ້ອງເອີຍ ເອົາ ຈັ່ງໃດກໍລຸ້ນນຳກັນໃຫ້ມັນໄດ້ ຕຽມ ຖືວ່າແຫເຮົານີ້ກວມຄົນເລີຍ ກວມເປັນບໍລິເວນວົງກວ້າງ ມັນອອກກໍອອກຖືກແຫນີ້ພີ່ນ້ອງເອີຍ ຂຸດ ເອົາ ທີມງານເຮົາ ຍາກກັນເພື່ອຊິໄດ້ພີ່ນ້ອງເອີຍ ຈັບ ເຈົ້າຕ້ອງມີສ່ວນຮ່ວມ ຈັບແຫ ນີ້ ມັນຊິອອກ ເອົາ ປາລິນດາ ມັນຊິ ຜູ້ເປັນເອື້ອຍຈັບຈອມແຫ ນ້ອງສາວຂຸດ ພີ່ນ້ອງເອີຍ ຊິໝານຫຼືບໍ່ມື້ນີ້ ບໍ່ໝານ ໂອ້ ໂຕໃຫຍ່ຂະໜາດ ພີ່ນ້ອງ ປຸດອອກວ່າຊັ້ນ ໄລ່ບໍ່ທັນ ແລ່ນລົງຫ້ວຍພຸ້ນ ເອົາໃສ່ຫູມັນບັດນີ້ໄປ ມັນອອກໃສກໍແລ້ວແຕ່ມັນ ມັນຕ້ອງຄາແຫແນ່ນອນ ຕຽມ ໂອ້ຍ ໂດນຊິວ່າເລີຍເດ້ ອັນນີ້ ຂຸດເລີຍ ແລ້ວແຕ່ບາດນີ້ ໃຫ້ມັນອອກໂລດບາດນີ້ ພີ່ນ້ອງເອີຍ ບໍ່ຢ້ານ ແຕ່ເກົ່າຢ້ານມັນອອກ ບາດນີ້ຂຸດແບບບໍ່ອັດ ເຈົ້າດຶງເອົາຂຶ້ນ ກວມກວ້າງປານນີ້ ຂ້ອຍບໍ່ກິນດອກເດີແຍ່ ຂ້ອຍບໍ່ກິນແລ້ວ ປາລິນດາ ໂອ້ ກັບພີ່ດາວ ຫູນີ້ມີແຕ່ມົດແດງໄຟ ພີ່ນ້ອງເອີຍ ຍາກໂພດ ຂ້ອຍບໍ່ກິນ ຄລິບນີ້ຂໍລ້ານວິວແດ່ເດີພີ່ນ້ອງເດີ ມັນຍາກແທ້ໆ ເພື່ອຊິໄດ້ແຍ່ນີ້ ເຮັດໃດ ແຍ່ທຳມະຊາດພີ່ນ້ອງ ບໍ່ແມ່ນແຍ່ລ້ຽງນີ້ ຢູ່ໃກ້ໆ ຂ້າງເຮືອນພໍ່ເຖົ້າເຮົານີ້ ເອົາ ເອົາ ເຖົ້າຫອຍ ເຖົ້າຫອຍ ມາພີ້ ຫອຍ ເຈົ້າມາຈັບນີ້ ມາຈັບນີ້ ຈ່ອງໄວ້ ຕີນມັນ ຈ່ອງໄວ້ເດີ ປະໄວ້ຄືເກົ່າເດີ ຕີນມັນເດີ ຮັກສາໄວ້ ໂອ້ ພີ່ນ້ອງເອີຍ ລຳບາກຂະໜາດ ມົດແດງໄຟກິນ ເອົາ ກິນກໍອົດເອົາ ຕ້ອງໃຫ້ມັນໄດ້ໂຕນີ້ ອໍ ໂຕ ຂອງກໍຖືຂອງບັກໃຫຍ່ເລີຍພີ່ນ້ອງເອີຍ ຮະ ເຈົ້າເຂົ້າ ເຈົ້າເຂົ້າ ທີມງານເຮົາ ແດດແດ່ ອອກກຳລັງກາຍພີ່ນ້ອງເອີຍ ໃກ້ໆ ນີ້ກັບບ້ານນີ້ ເຂົາເຈົ້າກໍບໍ່ມາຂຸດເອົາພີ່ນ້ອງເອີຍ ນີ້ ປະມານ 50 ແມັດນະ ຮອດເຮືອນເຮົານີ້ ເລິກ ເລິກໄດ໋ ຕົ້ນນັ້ນກໍເລິກ ປຸດອອກຫາກໍເລິກ ເອົ້າ ມົດແດງກໍບໍ່ມົດແດງພີ່ນ້ອງເອີຍ ອັນນີ້ບໍ່ແມ່ນການສະແດງພີ່ນ້ອງ ມາຂຸດແຍ່ ຂຸດອີ່ຫຼີພີ່ນ້ອງເອີຍ ນີ້ໄດ້ເນາະ ຊ່ວຍຊິໄດ້ເນາະ ແຖວນີ້ມັນເລິກ ເພິ່ນເລີຍບໍ່ມາຂຸດແຍ່ ແຕ່ວ່າບ້ານເຮົາເລິກກໍບໍ່ຢ້ານ ດິນມັນອ່ອນຢູ່ ອອກໄວໆ ໄລ່ມັນອອກມາເລີຍ ຂຶ້ນມາແລ້ວບໍ່ ເປັນໜ້າຈັ່ງໃດ ເປັນໂຕຈັ່ງໃດ ມາເບິ່ງແຍ່ພີ່ນ້ອງເອີຍ ເອແຮ ເອແຮ ໄປລະແຍ່ ໄປລະແຍ່ພີ່ນ້ອງເອີຍ ລະວັງເດີ ແຍ່ແລ່ນເຂົ້າພົກສິ້ນເດີ ສາວຜູ້ໄທມາຂຸດແຍ່ພີ່ນ້ອງເອີຍ ສາວ ອັນນີ້ແມ່ນສາວບ້ານເກີນພີ່ນ້ອງເອີຍ ສາວບ້ານເກີນ ເພາະວ່າບ້ານພໍ່ເພິ່ນຢູ່ແຖວນີ້ ບ້ານເກີນນີ້ ບ້ານໂພນແຍງ ເອົ້າ ລູກເຄິ່ງພີ່ນ້ອງເອີຍ ລູກເຄິ່ງ ບ້ານເກີນກັບອັນ ປາກຊັນພີ່ນ້ອງເອີຍ ປາກຊັນກັບວຽງຈັນນີ້ ກັບແຂວງວຽງຈັນນີ້ ລູກເຄິ່ງພີ່ນ້ອງເອີຍ ບ້ານແມ່ຢູ່ປາກຊັນ ບ້ານພໍ່ຢູ່ວຽງຈັນ ແຖວໆ ບ້ານເກີນ ເຂດບ້ານເກີນພີ່ນ້ອງເອີຍ ດິນແດນບໍ່ເກືອ ບ້ານໂພນແຍງ ມັນອອກແລ້ວຫວາ ທີ່ຂຶ້ນກັບບ້ານນາບໍ່ ນັ້ນ ຫົວບໍ່ແມ່ນ ໂອ້ຍ ຕື່ນໄປວ່າແມ່ນ ຮູດັກມັນໄດ້ມີບໍ່? ຮູດັກມັນຕ້ອງອອກໄດ໋ ໂອ້ຍ ມັນຕ້ອງຢູ່ແຖວນີ້ແຫຼະ ມັນອົ້ນບໍ່ຮູນີ້? ຄັນອົ້ນແຫຼະແນ່ນອນໂລດ ບໍ່ໄປໃສດອກ ມາກັດກັນ ປົກກະຕິມັນກໍແລ່ນອອກແລ້ວ ສຸດແລ້ວ ມັນຢູ່ຮູດັກບໍ່ຈັກ ເບິ່ງກ່ອນ ນີ້ແປວ ໂອ້ຍ ບໍ່ມີຊ້ຳບໍ່? ມັນຢູ່ຮູດັກບໍ່ຈັກ ມີອີກຮູໜຶ່ງນະ ສຸດ ສຸດແລ້ວ ເອີ ສຸດແລ້ວ. ໂອ້ຍ ພີ່ນ້ອງເອີຍ ອີ່ຫຍັງມັນໄປທາງໃດອັນນີ້ ບໍ່ໄດ້ ໂອ້ຍ ມັນໄປທາງໃດຊັ້ນ ມາຊ່ວຍແທ້ເດ້ ອີ່ຫຍັງ ຮູອ້ນມັນໄປໃສຊັ້ນ ມັນຕ້ອງມີຮູດັກຮູໜຶ່ງອີກ. ໂອ້ຍ ພີ່ນ້ອງເອີຍ ທີມງານເຮົາບໍ່ໄຫວແລ້ວ ເມືອຫວ່າງໆ ເຫັນແຕ່ກົ້ນພຸ້ນ ເມືອແລ້ວພີ່ນ້ອງເອີຍ ບໍ່ໄດ້ ບໍ່ໝານ ກົ້ນຮູທຳອິດປຸດອອກ ແລ່ນລົງຫ້ວຍເລີຍ. ແຜນທີສອງ ເຮົາເອົາແຫມາກວມເບິດ ຂຸດ ປຸດອອກມັນຕ້ອງຄາແຫ ພັດບໍ່ມີພີ່ນ້ອງເອີຍ ຂຶ້ນຮູແປວບໍ່ເຫັນ ສົງໄສມັນຢູ່ຮູດັກ ຫາຮູດັກກໍບໍ່ເຫັນເລີຍ ທຳມະດາມັນມີຮູດັກແລ້ວກໍຮູແປວ ແຕ່ວ່າມັນເລິກຫຼາຍ ທີມງານເຮົາບໍ່ໄຫວ ເມື່ອຍວ່າຊັ້ນ ຈຳພໍເຂົາເຈົ້າຈັ່ງບໍ່ຂຸດແຖວນີ້ ມີຢູ່ແຍ່ຫຼາຍຢູ່ພີ່ນ້ອງເອີຍ ໂຕແຍ່ຊ່ຳນີ້ ແຕ່ມັນເລິກ ທີມງານເຮົາບໍ່ໄຫວແລ້ວພຸ້ນ ເມື່ອຍແລ້ວພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຝາກຊ່ຳນີ້ກ່ອນພີ່ນ້ອງເອີຍ ຄລິບໜ້າເຈີກັນພີ່ນ້ອງເອີຍ.